ເຄເນາະ ສະບາຍດີທຸກໆຄົນເນາະ. ມື້ນີ້ກໍອາຈານສັນຕິສຸກກໍຈະມາສອນ ແລ້ວກໍແນະນຳບົດຮຽນພາສາອັງກິດສຳລັບຊັ້ນ ມ.2. ມື້ນີ້ກໍຈະເປັນບົດທີ 7 ເນາະ ບົດທີ 7 ແລ້ວກໍຈະເປັນບົດຮຽນທີ 2 ເນາະ lesson 2. ສຳລັບຫົວຂໍ້ຂອງເພິ່ນແມ່ນຄຳວ່າ at school. At school ແປວ່າທີ່ໂຮງຮຽນເນາະ at ແປວ່າທີ່ school ແປວ່າໂຮງຮຽນເນາະ ທີ່ໂຮງຮຽນ at school. ເຮົາມາເບິ່ງຈຸດປະສົງຂອງບົດນີ້ເນາະ ເພິ່ນບອກວ່າ In this lesson, students learn to use must and mustn't. ໃນບົດຮຽນນີ້ນັກຮຽນຈະໄດ້ຮຽນເນາະ ກ່ຽວກັບການນຳໃຊ້ to use ໝາຍເຖິງການນຳໃຊ້ must ເນາະ must ແປວ່າຕ້ອງ and mustn't, mustn't ແປວ່າບໍ່ຕ້ອງເນາະ to talk about school rules ເນາະ school rules ກໍຄືກ່ຽວກັບກົດລະບຽບຂອງໂຮງຮຽນ rules ແປວ່າກົດລະບຽບ. ໂອເຄ ໂອເຄ ເຮົາມາເບິ່ງໃນຂໍ້ທີ 1 ກັນເນາະ ຈະເປັນໝວດຂອງຄຳສັບ. ສຳລັບຄຳສັບຂອງເຮົາກໍຈະມີຄຳວ່າ ຄຳທີ 1 ກໍແມ່ນຄຳວ່າສໍຂາວເນາະ ພາສາອັງກິດວ່າ chalk ເນາະ chalk ແປວ່າສໍຂາວ. ຕໍ່ໄປແມ່ນຄຳວ່າ jewelry ເນາະ jewelry, jewelry ກໍຄືເຄື່ອງເອ້ ຫຼືວ່າເຄື່ອງປະດັບຕ່າງໆ ທີ່ເຮົາໃສ່ໃນກະຕົນໂຕນີ້ແຫຼະ ເອີ້ນວ່າ jewelry. ໂອເຄ the next one is game shop ເນາະ games shop ກໍຄືສະໄໝແຕ່ກີ້ຈະເປັນ ຖ້າ 20-30 ປີກ່ອນຈະມີຮ້ານຫຼິ້ນເກມ ເອີ້ນວ່າ game shop. ໂອເຄ ແຕ່ປັດຈຸບັນນີ້ໜ້າຈະບໍ່ມີແລ້ວເນາະ game shop. ຕໍ່ໄປເນາະ ຄຳວ່າ ground, ground ນີ້ແປວ່າເດີ່ນ ເດີ່ນຫຼິ້ນ ເດີ່ນຫຍັງຕ່າງໆ ຫຼືວ່າພື້ນດິນເນາະ ground ດິນເນາະ ນີ້ຈະເປັນເດີ່ນເປັນດິນຕ່າງໆ ເອີ້ນວ່າ ground ວ່າເດີ່ນໂຮງຮຽນໃນທີ່ນີ້. ຕໍ່ໄປຄຳວ່າ property, property ແປວ່າຊັບສົມບັດ ຫຼືວ່າກຳມະສິດ. ໂອເຄ ຮຽນອາຈານກຳລັງມາ. ໂອເຄ the next one ເຄື່ອງແບບພາສາອັງກິດເອີ້ນວ່າ uniform ເນາະ uniform ຄືເຄື່ອງແບບ ເອີ້ນວ່າເຄື່ອງ uniform. ໂອເຄ ນັ້ນຄືໝວດຂອງຄຳສັບເນາະ. ບັດນີ້ມາເບິ່ງໃນຂໍ້ທີ 2 ກັນ ຈະເປັນ listen and repeat ຟັງແລ້ວກໍເວົ້າຕາມ listen and repeat after the teacher ຄືຟັງແລ້ວກໍເວົ້າຕາມເນາະ ຄູສອນ. ໂອເຄ school rules ກໍຄືກົດລະບຽບຂອງໂຮງຮຽນ. ໃນນີ້ເພິ່ນຈະໃຫ້ມີຄຳວ່າ arrive, arrive ແປວ່າມາຮອດມາເຖິງ at school ມາເຖິງໂຮງຮຽນ before, before ແປວ່າກ່ອນ 8 a.m. 8 o'clock ຫຼືວ່າ 8 a.m. ມາເຖິງໂຮງຮຽນກ່ອນເວລາ 8 ໂມງ. ໂອເຄ ຈື່ເນາະ ຄຳວ່າ arrive ແປວ່າມາເຖິງ ມາຮອດກໍໄດ້. ຂໍ້ຕໍ່ໄປນະ don't eat in the classroom. ຄຳວ່າ don't eat ເປັນຄຳສັ່ງເນາະ ເປັນຫ້າມ ຄືຫ້າມກິນ don't eat in the classroom ຫ້າມກິນໃນຫ້ອງຮຽນ. ຄຳສັບຕໍ່ໄປນະ respect ນະ respect ກໍຄືວ່າໃຫ້ຄວາມເຄົາລົບນັບຖື ຫຼືວ່ານັບຖື ຫຼືວ່າເຄົາລົບ other students' properties. ເພິ່ນບອກວ່າ others ແມ່ນອື່ນໆເນາະ ຄົນອື່ນໆ other students ຂອງ students ມີ s apostrophe ນີ້ ເຮົາກໍເອີ້ນວ່າເປັນຂອງນັກຮຽນນະ properties ກໍຄືຊັບສິນເນາະ ຊັບສິນຂອງນັກຮຽນຄົນອື່ນ ໃຫ້ຄວາມເຄົາລົບນັບຖືກັບຊັບສິນຂອງນັກຮຽນຄົນອື່ນໆ ແມ່ນວ່າ. ຕໍ່ໄປເນາະ take care, take care ຄືແມ່ນເອົາໃຈໃສ່ of the school ground ເນາະ take care ແມ່ນວ່າເບິ່ງແຍງເອົາໃຈໃສ່ຕ່າງໆ ເດີ່ນໂຮງຮຽນເນາະ ຢ່າງນີ້ວ່າ school ground ແປວ່າເດີ່ນໂຮງຮຽນ. The next one, obey ເນາະ obey, obey ກໍຄືເຊື່ອຟັງ the teachers ເນາະ ເຊື່ອຟັງຄູ ບັນດາຄູອາຈານ. ຕໍ່ໄປເນາະ ກໍວ່າ wear, wear ແປວ່ານຸ່ງເຄື່ອງ ນຸ່ງເຄື່ອງ the school uniform ເນາະ ໃສ່ຊຸດນັກຮຽນ ໃສ່ຊຸດຂອງ ຫຼືວ່າໃສ່ເຄື່ອງແບບຂອງໂຮງຮຽນ ຫຼືວ່າໃສ່ຊຸດນັກຮຽນ. ຕໍ່ໄປເນາະ don't wear jewelry ເນາະ ຫ້າມໃສ່ເຄື່ອງປະດັບ ຫຼືວ່າເຄື່ອງເອ້ຕ່າງໆ don't wear jewelry to school ມາໂຮງຮຽນເນາະ to school ມາໂຮງຮຽນ. ໂອເຄ ນັ້ນຄື school rule ຂອງເຮົາ. ບັດນີ້ຕໍ່ໄປໃນຂໍ້ຕໍ່ໄປແມ່ນ read these school rules ໃຫ້ອ່ານກ່ຽວກັບກົດລະບຽບຂອງໂຮງຮຽນເຫຼົ່ານີ້. Are the rules in your school the same or different? ກົດລະບຽບຂອງໂຮງຮຽນເນາະ ກົດລະບຽບຂອງໂຮງຮຽນໃນຂອງເຈົ້າຫັ້ນນະ ຄືກັນບໍ່ ຫຼືວ່າແຕກຕ່າງກັນ? ກໍຄືກັນເນາະ ຄິດວ່າອາຈານຄິດວ່າໜ້າຈະຄືກັນ. ບັດນີ້ຂໍ້ທີ 3 ເນາະ read and say ເນາະ ອ່ານແລ້ວກໍເວົ້າ read the school rules ອ່ານກົດລະບຽບຂອງໂຮງຮຽນ in exercise 2, exercise 2 ເນາະ ໃນກິດຈະກຳຂໍ້ທີ 2 ນັ້ນ. Silently ເນາະ silently ເນາະ ຢ່າງງຽບໆ. ເນາະ. Silent ແປວ່າງຽບ, ຖ້າມີ ly ເຂົ້າໄປກໍແປວ່າຢ່າງງຽບໆເນາະ silently. And take turns, take turns ກໍຄື ແລ້ວກໍປ່ຽນໆກັນ to report them. ດຽວເດີ and take turns to report them ຄືຫຍັງເນາະ? ຄືແລະປ່ຽນກັນລາຍງານເນາະ, ປ່ຽນກັນລາຍງານ, ອ່ານຄ່ອຍໆ ແລ້ວກໍປ່ຽນກັນລາຍງານ. ໂອເຄ ເຂົ້າໃຈມັ້ງ. ຕໍ່ໄປເນາະ, ຂໍ້ຕໍ່ໄປເປັນ example. ຂໍ້ A ບອກວ່າ you must arrive at school before 8 a.m. ເນາະ, ເຈົ້າຄວນມາເຖິງໂຮງຮຽນກ່ອນ. You must ເນາະ, ເຈົ້າຄວນມາເຖິງໂຮງຮຽນກ່ອນເວລາ 8 ໂມງ. B, listen and check whether the rules is correct or not. ແລ້ວ B ເນາະ ຕ້ອງຟັງເບິ່ງວ່າກົດລະບຽບນັ້ນຖືກຕ້ອງຫຼືບໍ່ເນາະ. ແລ້ວບັດນີ້ B ບອກວ່າ you mustn't eat in the classroom. Listen and check whether the rule is correct or not ເນາະ, ຟັງແລ້ວກໍເວົ້າວ່າປະໂຫຍກນີ້ຖືກຕ້ອງຫຼືບໍ່, ກໍຈະປະມານນັ້ນເນາະ. ບັດນີ້ເຮົາມາເບິ່ງໃນຂໍ້ທີ 4 ດຽວອາຈານຈະພາໄປໃນອີກຮູບແບບໜຶ່ງເດີ. Listen and complete ເນາະ, ຟັງແລ້ວກໍເຮັດໃຫ້ປະໂຫຍກນີ້ສົມບູນ. Listen and to the teacher and write the missing word ເນາະ, ໃຫ້ຟັງຄູສອນ ແລ້ວກໍຂຽນຄຳທີ່ມັນຂາດຫາຍໄປນະ. Missing word, missing ແປວ່າການຫາຍໄປ, words ຄຳສັບທີ່ຫາຍໄປ ລົງໃນໝ່ອງວ່າງນັ້ນເນາະ. ນີ້ເພິ່ນວ່າ the bad students, the bad students, students ກໍຄືນັກຮຽນບໍ່ດີ. ໃນນີ້ເພິ່ນໃຊ້ຄຳວ່າ ພິລະວົງເນາະ, isn't a good student. ພິລະວົງບໍ່ແມ່ນນັກຮຽນທີ່ດີເນາະ. ຖ້າດີ ທາງທີ່ດີແທ້ເນາະ ອາຈານບໍ່ຢາກໃຫ້ໃສ່ຊື່ໃນນີ້ເນາະ ເວລາເຮົາສອນເຖິງຕົວຈິງ, ເພາະວ່າບາງຄົນນ້ອງໆເນາະ ຊື່ພິລະວົງແບບຊີ້ນະ ຫຼືວ່ານາມສະກຸນ ຫຼືວ່າຊື່ແທ້ນະ ເປັນຊື່ພິລະວົງ, ເມື່ອເຮົາໄປຊື່ນີ້ແທ້ເນາະ ກໍເປັນນັກຮຽນບໍ່ດີ ແລ້ວກໍຈະມີການບູລີກັນໃນຫ້ອງຮຽນ. ຖ້າຈະໃສ່ ອາດຈະໄປໃສ່ຊື່ອື່ນໆກໍໄດ້ເນາະ ທີ່ຈະບໍ່ແມ່ນຊື່ນີ້ ຫຼືເປັນຊື່ສາມັນ ຊື່ທ້າວກໍຫຍັງກໍໄດ້ເນາະ. ຕໍ່ໄປ he arrives at school about 8:30. ອັນນີ້ເຮົາຈະໃສ່ຫຍັງດີ? Missing word ຕົວນີ້ອາຈານຄິດວ່າຈະໃສ່ຫຍັງດີ? ດຽວອາຈານຈະຂ້າມມາໜ້ານີ້ເນາະ, ເບິ່ງມີບໍ່ວ່າອາຈານໄດ້ເຮັດ. ໂອເຄ ອັນນີ້ເຮົາໃສ່ຄຳວ່າ he often ເນາະ, ອາຈານຈະຂໍພິມຄຳວ່າ often, often ເນາະ arrives at school about 8:30 a.m. ນີ້ເຮົາຈະໃຊ້ຄຳວ່າ often ກໍໄດ້ ຫຼືວ່າຄຳອື່ນກໍໄດ້ວ່າ sometimes ເນາະ, ອາຈານຈະລອງເບິ່ງໃຊ້ຄຳວ່າ sometimes. ໂອເຄ ມັນໄດ້ຫຼາຍຄຳເນາະຢູ່ໃນນີ້, ແຕ່ວ່າອາຈານໃຊ້ he often ກໍແລ້ວກັນເນາະ, ເປັນ adverb frequency ເຂົ້າໄປໃນນີ້. ຕໍ່ໄປ he ເນາະ number three wears jeans and t-shirt to school ເນາະ, ເຮົາໃສ່ຕົວຢ່າງອັນນີ້. ອັນນີ້ໜ້າຈະແມ່ນ adverb frequency ເນາະ, ລາວມັກຈະໃສ່ເນາະ. He ນີ້ເຮົາຈະໃສ່ຄຳວ່າຫຍັງ? He sometimes. ໂອເຄ ອາຈານໃສ່ sometimes ກໍແລ້ວກັນເນາະ, sometimes ຫຼືວ່າ he usually ໃສ່ usually wears jeans and t-shirt to school. ໂອເຄ His long hair ອັນນີ້ກໍໃສ່ຄຳວ່າ ລາວມີເນາະ, ພາສາອັງກິດ he has got ເນາະ, has got ອາຈານໃສ່ວ່າ has got long hair ມີຜົມຍາວ. ພິລະວົງ never ມີ adverb frequency his homework. ອັນນີ້ເຮົາໃສ່ຄຳວ່າ do ເນາະ, never do. ໂອເຄ never do his homework and he's listen to his teachers. ອັນນີ້ he's ເນາະ ໃຊ້ຄຳວ່າ doesn't ເນາະ, ບໍ່ຟັງ, ບໍ່ຟັງຄູ ໃຊ້ວ່າ doesn't listen to his teachers. ໂອເຄ his school marks ເນາະ, ຄະແນນຂອງ ຄະແນນປະຈຳໂຮງຮຽນ ເອີ້ນວ່າຄະແນນຫຍັງກໍ ຄະແນນຄຸນສົມບັດບໍ? School mark ຄະແນນປະຈຳໂຮງຮຽນ ປະມານ ບໍ່ຮູ້ວ່າຈັກຄະແນນເນາະ, ແຕ່ສະໄໝອາຈານຮຽນມີ 600 ຄະແນນເນາະ, ສ່ຳຖືກຊິຕັດ ສ່ຳທີ່ຖືກຕັດ. Not very good. ອັນນີ້ເຮົາຈະໃສ່ຫຍັງ? His school mark isn't ເນາະ, is not real very good. Okay, the next one, oh, my student is coming ເນາະ, ນັກຮຽນຂອງອາຈານມາ, ບອກໃຫ້ເຂົາມິດກ່ອນ. Okay, the next one, very often ເນາະ, ຫຼາຍໆເທື່ອ, ຫຼາຍໆເທື່ອ ພິລະວົງ the school and to the game shop. ອັນນີ້ໃຊ້ຄຳວ່າພິລະວົງເນາະ, ອັນນີ້ເຂົາໃຊ້ວ່າ doesn't ອາຈານໃຊ້ຄຳວ່າ doesn't ເນາະ, go. ໂອເຄ ອາດຈະ missing ເນາະ doesn't go to the school, doesn't go to the school. ພິລະວົງ doesn't go to the school and to the game shop and goes ເນາະ to the game shop ເນາະ ລາວກໍໄປຮ້ານເກມກັນ. He doesn't go to school at all. ລາວບໍ່ໄດ້ໄປໂຮງຮຽນເລີຍ. ອັນນີ້ແມ່ນຫຍັງ? ເຮົາກໍໃຊ້ຄຳວ່າ I don't know this one. Now ພິລະວົງ wants to be good students. What must he do? What must he do? ລາວຕ້ອງເຮັດຫຍັງ? ອັນນີ້ເຮົາໃຊ້ແມ່ນຫຍັງ? He doesn't go to school at all. ອັນນີ້ເຮົາກໍໃຊ້ວ່າ ແມ່ນຫຍັງດີ? ອາຈານບໍ່ຮູ້ຄືກັນ. Game shop ອາຈານບໍ່ຮູ້ວ່າຈະຕື່ມຫຍັງເຂົ້າໃນນີ້ເນາະ. ອັນນີ້ມັນກໍໄດ້ຫຼາຍຢ່າງ. Sometimes he doesn't go to school at all. ບໍ່ໄດ້ຄືກັນເນາະ. ອັນນີ້ບໍ່ໜ້າຈະມີຫຍັງຕື່ມໃສ່, ອາຈານຄິດວ່າເນາະ. ອັນນີ້ລອງໄປເບິ່ງ ຫຼືວ່າຖ້າໃຜມີຕື່ມໃສ່ເນາະ ລອງສະເຫຼີຍກໍໄດ້ໃນຂໍ້ນີ້. ດຽວອາຈານບໍ່ຕື່ມຫຍັງໃສ່ ເພາະວ່າປະໂຫຍກນີ້ກໍຖືກແລ້ວເນາະ. He doesn't go to school at all ເນາະ, ລາວບໍ່ໄດ້ໄປໂຮງຮຽນເລີຍ. At all ແປວ່າເລີຍ. Now ພິລະວົງເນາະ, ຕອນນີ້ພິລະວົງ want to be a good student ຕ້ອງການທີ່ຈະເປັນນັກຮຽນທີ່ດີ. What must he do? ລາວຕ້ອງໄດ້ເຮັດຫຍັງແນ່ເນາະ. ໂອເຄ ອັນນີ້ກໍເຮົາຈະຂຽນໃສ່ວ່າ he had to change. ອາຈານໃສ່ວ່າ he has to ຫຼືວ່າອັນນີ້ເຮົາຕາມ must ເຮົາຕອບ must must change ໃສ່ຄຳວ່າ he must change his routine ໂອເຄ or habit ໂອເຄເນາະ. ແລ້ວກໍນິໄສຂອງລາວ ອາຈານຂຽນໃສ່ເທົ່ານີ້ໜ້າຈະໂອເຄລະ. ໂອເຄ habits ໃສ່ s ເນາະ routines and habits ເອົາໃສ່ and ດີກວ່າເນາະ ຈະເໝາະສົມກວ່າ. ໂອເຄ and ໂອເຄ ບັດນີ້ຂໍ້ທີ 7 ເນາະ, ຂໍ້ທີ 7 ຈະເປັນ ສຳລັບຂໍ້ຈະເປັນ read and write ເນາະ. Read and write ກໍຄືອ່ານແລ້ວກໍຂຽນ. Read the school rules and write sentences about the students using must and mustn't. ໃຫ້ຂຽນ ອ່ານກ່ຽວກັບກົດລະບຽບຂອງໂຮງຮຽນ ແລະ ໃຫ້ນັກຮຽນຂຽນກ່ຽວກັບວ່າຕ້ອງ ຫຼືວ່າບໍ່ຕ້ອງ. ຕົວຢ່າງຄຳວ່າ do your homework ເຮົາກໍໃຊ້ວ່າ you must do your homework. Students must do the homework. ອາຈານບໍ່ໃຊ້ຄຳວ່າ you ເນາະ, ອາຈານໃຊ້ຄຳວ່າ students. ຂໍ້ທີສອງ students must wear ໂອເຄ ອາຈານພິມວ່າ student ເນາະ, ຫຍັບມານີ້ໜ້ອຍໜຶ່ງ students sorry students must wear ໂອເຄ school uniform. ໂອເຄ ເຮົາໃສ່ s ເນາະ ເພາະວ່າ student ມີຫຼາຍຄົນ. ຕໍ່ໄປ for number three ຂໍ້ທີສາມ don't play computer games. ອັນນີ້ເຂົາໃຊ້ຄຳວ່າ ເພິ່ນບອກໃຫ້ must ຫຼື mustn't ເນາະ, ອັນນີ້ເຂົາໃຊ້ຄຳວ່າ don't. Students ອາຈານໃສ່ students ໃສ່ s ເນາະ, ມີ apostrophe mustn't play sorry play the computer games. Why ເນາະ, ເປັນຫຍັງຄືບໍ່ໃຫ້ຫຼິ້ນ computer game in the classroom? ໂອເຄເນາະ. Listen to the teachers ອັນນີ້ໃຊ້ວ່າ students ອາຈານໃຊ້ students ເນາະ must ໂອເຄ must listen to teachers. ໂອເຄ ອາຈານໃຊ້ບໍ່ໃຊ້ວ່ານັ້ນເນາະ ເປັນ teachers to teachers. ໂອເຄ and number five don't eat sweet. ອັນນີ້ໃສ່ you ໂອເຄ you mustn't ດຽວບອກນັກຮຽນໃຫ້ຟັງກ່ອນ you mustn't eat ໂອເຄ sweet. Okay, the last one, number six, don't run in the classroom. ອັນນີ້ວ່າ students ໂອເຄ ອາຈານໃຊ້ຄຳວ່າ student ຂຶ້ນຕົ້ນດ້ວຍຕົວພິມໃຫຍ່ເນາະ students ໃສ່ s ກ່ອນເນາະ apostrophe mustn't ໂອເຄ run in the classroom. ໂອເຄ ກໍຄືນັ້ນເນາະ, ນັ້ນຄືບົດຮຽນຂອງເຮົາໃນຕົວນີ້. ບັດນີ້ເຮົາມາເບິ່ງໃນຂໍ້ທີ 8 ເນາະ, ຂໍ້ທີ 8 ຈະເປັນ ນັ້ນຄືຂໍ້ທີ 7. ບັດນີ້ມາເບິ່ງຂໍ້ທີ 8 ກໍຈະເປັນ match ເນາະ, ກໍຄືການຈັບຄູ່. Match the prepositions in the box with the correct words ເນາະ ໃຫ້ຈັບຄູ່ໃສ່ໃນນີ້ ໃນ box ນີ້. ອັນນີ້ເຮົາກໍໃສ່ stand ຫຍັງ? ເຮົາຕ້ອງໃສ່ວ່າ stand up ເນາະ ເອົານີ້ up ມາໃສ່ລະ. Sit ຫຍັງ? ເຮົາໃສ່ວ່າ sit down ນັ່ງລົງເນາະ sit down ລົງ ພາສາອັງກິດວ່າ down. Pick it up ເນາະ pick it on pick it on ເອົາມັນຂຶ້ນມາ ຫຼືວ່າ turn it pick it up ໂອເຄ pick it up ກໍໄດ້ເນາະ ບໍ່ແມ່ນ pick it up turn it on ເນາະ ໂອເຄ turn it off ໂອເຄ come here ໂອເຄເນາະ pick it up pick it in ອັນນີ້ມັນມີຄຳວ່າ in ຢູ່ນີ້ ໃສ່ in ເຂົ້າໄປ ແລ້ວເນາະ ຂໍ້ນີ້. ບັດນີ້ເບິ່ງຂໍ້ທີ 9 ເພິ່ນບອກວ່າ complete ດຽວລືມແປເນາະ stand up ຄືຢືນຂຶ້ນເນາະ sit down ນັ່ງລົງ pick up ກໍຄືຈັບ pick it in ເນາະ ຈັບມັນເຂົ້າມາໃນເນາະ stand in ບໍ່ມີ stand in ມີເນາະ stand in ກໍມີ ແຕ່ມັນຄວາມໝາຍແຕກຕ່າງ turn it on turn it off ເປີດແລ້ວກໍປິດເນາະ come here ເນາະ ມາທີ່ນີ້. ບັດນີ້ມາຕື່ມເຂົ້າຕໍ່ໄປເນາະ fill in the gaps with the must or mustn't ໃຫ້ຕື່ມ must or mustn't ໃນນີ້. ເຮົາຕ້ອງເບິ່ງບໍລິບົດຂອງເລື່ອງເນາະ ເຮົາມາແປບົດເລື່ອງກ່ອນ. ຂໍ້ທີ 1 ບອກວ່າ example ກ່ອນ you must go to school on time ເນາະ ເຈົ້າຕ້ອງໄປ ຄຳວ່າ on time ໃນທີ່ນີ້ມີຄວາມໝາຍວ່າຕົງເວລາ ເຈົ້າຕ້ອງໄປໂຮງຮຽນໃຫ້ທັນເວລາເນາະ on time ທັນເວລາ. ໂອເຄ ບັດນີ້ຂໍ້ທີ 2 you must go when the traffic lights are green ອັນນີ້ກໍໃສ່ຄຳວ່າ you must go ເນາະ ຕື່ມ must ເຂົ້າໄປ. ຂໍ້ທີ 2 ນີ້ເຮົາໃສ່ຫຍັງ? You must ເຈົ້າຕ້ອງໄປເມື່ອເວລາໄຟສີຂຽວ ໄຟຈະລາຈອນສີຂຽວ. ຂໍ້ທີ 2 smoke when you are in the meeting ເຈົ້າບໍ່ຄວນເນາະ ບໍ່ຄວນສູບຢາໃນເວລາ mustn't smoke ໃນເວລາມີກອງປະຊຸມ. ຂໍ້ທີ 3 ເນາະ the students be quiet in class ນີ້ກໍໃສ່ວ່າ must ເນາະ ຕ້ອງງຽບຢູ່ໃນຫ້ອງ. The boy ເນາະ stay at home when he is sick ເນາະ must ເນາະ ເດັກນ້ອຍເນາະ ເດັກນ້ອຍຊາຍເນາະ ຕ້ອງຢູ່ເຮືອນ ຕ້ອງຢູ່ບ້ານເມື່ອເວລາພວກເຂົາບໍ່ສະບາຍ. Why must you go to bed early? ເປັນຫຍັງຄືບໍ່ໄປນອນຕັ້ງແຕ່ຫົວເວັນເນາະ? I must leave home at 5 a.m. ອັນນີ້ I must leave home ຄືອອກຈາກບ້ານຕັ້ງແຕ່ 5 ໂມງເຊົ້າ. ຕໍ່ຂໍ້ທີ 6 ບອກວ່າ the children ເນາະ go to bed late at night mustn't ເນາະ ບໍ່ຕ້ອງ mustn't ເນາະ mustn't go to bed ບໍ່ຕ້ອງໄປ ເດັກນ້ອຍບໍ່ຕ້ອງເຂົ້າໄປນອນ ເຂົ້ານອນເດິກໃນຕອນກາງຄືນ. ແລ້ວກໍ good students mustn't ເນາະ spit spit ແມ່ນຖົ່ມນ້ຳລາຍເນາະ ອັນນີ້ແປວ່າ mustn't on the floor ເນາະ ບໍ່ຄວນຖົ່ມນ້ຳລາຍໃນເທິງພື້ນ. ໂອເຄເນາະ ນັ້ນຄືຂໍ້ທີ 9. ບັດນີ້ມາເບິ່ງຂໍ້ທີ 10 ແລ້ວກໍ 11 ຂອງພວກເຮົາ. ຂໍ້ທີ 10 ແມ່ນ argument argument ຄືການໂຕ້ຖຽງກັນເນາະ ການຜິດກັນ. Two people are wrong ເນາະ ສອງຄົນນີ້ມີ ເອີ້ນວ່າແມ່ນຜິດ. One person is right ສອງຄົນນະແມ່ນຜິດ ແລ້ວກໍອີກໜຶ່ງຄົນໜຶ່ງແມ່ນຖືກ. Who ອັນນີ້ບອກວ່າ Linda I'm right Linda ບອກວ່າຂ້ອຍຜິດ. Mark ບອກວ່າ you are wrong ເນາະ ເຈົ້າຫັ້ນຜິດ. Eric ບອກ Eric ເຈົ້າຫັ້ນເປັນຄົນຜິດ. ແລະ Eric ວ່າ you are not right ເຈົ້າເວົ້າບໍ່ຖືກເດີເນາະ Linda Linda ເຈົ້າເວົ້າບໍ່ຖືກ ສະແດງວ່າ Linda ກໍຜິດເນາະ. ແລະນີ້ it's right ອັນນີ້ອາຈານເພິ່ນໃຫ້ເປັນຫຍັງນີ້ ເປັນກິດຈະກຳຫຍັງ ເປັນ puzzle who is right right ອາຈານບໍ່ຮູ້ຄືກັນເນາະ ຈະຕື່ມເປັນຂ່າວດີ. ໂອເຄ ເຮົາກໍໃສ່ວ່າ Mark is right ເຮົາກໍໃສ່ວ່າ Mark is ໂອເຄ Mark is right you are not right Linda ບໍ່ຖືກເນາະ. ອັນນີ້ກໍມີສອງຄົນຜິດເດ້ ກໍຕ້ອງແມ່ນ Mark ນະ you are not right Linda you are wrong Eric ຄືເຈົ້າຜິດເດີ Eric ເນາະ Linda ກໍຜິດນະ ກໍຕ້ອງໃສ່ແບບນີ້. ແລະ ບັດນີ້ຂໍ້ສຸດທ້າຍຂອງເຮົາເປັນ write list three or four rules of school rules do the homework ໂອເຄ pay the school rule ເນາະ pay attention to the class ເນາະ ເອົາໃຈໃສ່ໃນການຮຽນ. ໂອເຄ ຕໍ່ໄປມີຫຍັງອີກ ອາຈານຈະໃສ່ເນາະ don't ໂອເຄ ໃສ່ຕົວໃຫຍ່ don't be late ໂອເຄ ຫ້າມມາຊ້າເນາະ don't be late ຕໍ່ໄປຫຍັງເນາະ be polite ເນາະ be polite ກໍຄືຄວນສຸພາບເນາະ. ແລ້ວກໍມີຫຍັງອີກ ສຸດທ້າຍ ອາຈານຄິດວ່າ what else Be polite, don't be late, be polite to others ແລ້ວກໍ don't be late, what else? Don't be lazy, okay? Don't be lazy. I think it could be school rule. ຄິດວ່າມັນອາດຈະເປັນກົດລະບຽບໂຮງຮຽນໄດ້ເນາະ. ໂອເຄເນາະ ນັ້ນຄືທັງໝົດຂອງບົດຮຽນບົດນີ້ເນາະ. ຂອບໃຈທີ່ຕິດຕາມອາຈານມາຮອດນີ້.